ເດີ ຈັກຄັນ. ໂອ້ ເຈ້ດຳມີນ້ຳມັນໃສ່ໄວ້ແລ້ວ ຈັກຄັນ ຈັກຄັນ. ສະບາຍດີ ສະບາຍດີພີ່ນ້ອງທຸກຄົນເນາະ ບໍ່ຄ່ອຍໄດ້ອັບເດດຢູທູບປານໃດ. ປ້າ ມື້ນີ້ທຸກຄົນເອີຍ ນ້ຳມັນຢູ່ລາວນີ້ລົງແທ້ແນ່ນອນເນາະ. ຂອບໃຈປະເທດໄທສົ່ງນ້ຳມັນມາໃຫ້. ປ້າ ຫຼາຍຄັນ ຈັກຄັນນີ້ ນັບເບິ່ງເອົາ ນັບຊ່ອຍກັນເບິ່ງ ຄ່ອຍນັບໄປເອົາ. ນັບເດີ ນັບເດີ ຈັກຄັນ. ໂອ້ ເຈ້ດຳມີນ້ຳມັນໃສ່ໄວ້ແລ້ວ ຈັກຄັນ ຈັກຄັນ ຈັກຄັນ. ຫ້າ ຈີ່ຊະເບິ່ງນີ້ ໜຶ່ງນີ້ ຫົກ ນັບເດີ ຈັກຄັນ. ຫົກ ມີແຕ່ນ້ຳມັນເດ້ນີ້ ເຈັດ ໂອ້ ນ້ຳມັນລົງແຫຼະ ຢູ່ລາວນ້ຳມັນກໍລົງເຫຼືອ 40 ປາຍພັນແລ້ວທຸກຄົນເນາະ. ເກົ້າ ນີ້ ນ້ຳມັນເຂົ້າມາແລ້ວ. ຄືວ່າຊ່ອງແຄບນີ້ເຂົາເປີດແລ້ວບໍ່ ຫຼືວ່າບໍ່ໄດ້ເປີດ ຫຼືວ່າຈັ່ງໃດ? ໂອ້ ຊິໄດ້ລຽນຄິວແລ້ວ 11 ຢ່າຟ້າວ. ອັນນີ້ລັອດແລກຊື່ໆເດ້ນີ້. ຈັກຄັນ ຈັກຄັນລົດ? 11 12 13 ຍັງຢູ່ດ່ານອີກນະນີ້ ເພາະວ່າມັນບ່ອນຈອດມັນເດ້ ເຂົາບໍ່ທັນໃຫ້ຂ້າມ. 13 ແລ້ວກໍ 14 15 ບໍ່? 14 ເທົ່າໃດ ຈັກຄັນ? 14 14 ຄັນບໍ່? ຄືວ່າບໍ່ຫຼາຍນີ້. ໂອ້ ໂຕນີ້ລົດ ລົດໃຫຍ່ ແມ່ນບໍ່? ເອີ ນ້ຳມັນ ຄັນນຳມາແຕ່ໄທສ່ວນຫຼາຍແມ່ນເຂົ້າປ້ຳ ປຕທ ເນາະ ປ້ຳທົ່ວໄປກໍມີຄືກັນ. ຄັນນ້ຳມັນເຊື້ອໄຟລາວ ແມ່ນ ສ່ວນຫຼາຍແມ່ນນຳເຂົ້າມາແຕ່ຫວຽດກັບຈີນ ແຕ່ວ່າອັນນີ້ນຳເຂົ້າມາແຕ່ໄທ ສ່ວນຫຼາຍແມ່ນເຂົ້າ ປຕທ ນະທຸກຄົນ. ຢູ່ລາວກໍຫວ່າງເດືອນກ່ອນກໍຍັງຍາດນ້ຳມັນກັນຢູ່. ອັນນີ້ຕ້ອງຂອບໃຈປະເທດໄທເນາະ ສົ່ງນ້ຳມັນມາໃຫ້. ມາມື້ນີ້ນ້ຳມັນກໍ ມື້ວານນີ້ກໍລົງເນາະທຸກຄົນເນາະ ຈາກລາຄາ 52,000 ກີບ 52,000 ກີບ ລົງເຫຼືອ 40 ເທົ່າໃດນີ້ 43 ບໍ່? ລົງເຫຼືອ 43,000 ກີບ ຕົກຢູ່ປະມານຈັກບາດວະ 43,000 ບໍ່ໃຫຍ່ 50 ປາຍບາດ 50 ກວ່າບາດເນາະທຸກຄົນເນາະ. ໜ້າຈະຍັງແພງກວ່າໄທຢູ່ ໄທໜ້າຈະ 40 ບາດ ຫຼື 30 ກວ່າບາດ ຫຼືວ່າຈະໄດ້ກັນລາຍງານໃຫ້ເດີທຸກຄົນ. ນ້ຳມັນເຂົ້າມາລັວໆ ກຳລັງເຫັນເດ້ນີ້ ເພາະວ່າແຕ່ຊ່ວງມັນວິກິດການແບບນີ້ ບໍ່ຄ່ອຍເຫັນນ້ຳມັນສົ່ງເຂົ້າມາຫຼາຍປານນີ້. ອັນນີ້ສະເພາະທາງປາກເຊ ແຕ່ວ່າໜ້າຈະຍັງຫຼາຍຢູ່ ຢູ່ດ່ານ ເພາະວ່າອັນນີ້ຍາມແລງນີ້ເຂົາບໍ່ໃຫ້ຜ່ານເນາະ ລົດອັນນີ້ເຂົາບໍ່ໃຫ້ຜ່ານຢູ່. ຍາມແບບລົດທ່ຽວຍັງຫຼາຍຢູ່ ຕ້ອງປະມານຄ່ຳໆ 7-8 ໂມງ ລົດຈະທ່ຽວຜ່ານ. ປ້ຳປາກເຊນີ້ຫຼາຍບໍ່? ຄືມາສົ່ງຫຼາຍແທ້ວະ? ຄັນໜຶ່ງນີ້ບັນທຸກຈັກລິດວະ? ລົດອັນນັ້ນ 1,000 ລິດກວ່າເລີຍເວີຍ. ໂອ້ຍ ກວ່າແລ້ວ ກວ່າແລ້ວ ຈັກໝື່ນລິດບາດນີ້. ໂອ້ ເຂົ້າມາຫຼາຍເຕີບເດ້ທຸກຄົນ ພໍໄດ້ໃຊ້ໄປເນາະ. ນ້ຳມັນເຮົາກໍພໍໄດ້ໃຊ້ຢູ່ດຽວນີ້ ຍ້ອນໄປ 2-3 ເດືອນກ່ອນ ຂ້ອຍຕ້ອງຕື່ນ 4 ໂມງເຊົ້າ ຕື່ນ 4 ໂມງເຊົ້າເພື່ອໄປຖ້າລັດໃສ່ນ້ຳມັນ. ແຕ່ວ່າດຽວນີ້ຢູ່ໄທນີ້ກໍປົກກະຕິແລ້ວບໍ່ທຸກຄົນ? ນ້ຳມັນຢູ່ໄທນະ ຫຼືວ່າຍັງລຽນຄິວຢູ່ ຫຼືວ່ານ້ຳມັນຍັງແພງຢູ່ ກໍຄອມເມັນບອກແດ່ເດີຄົນໄທ. ເຈີກັນຢູ່ບ້ານເນາະທຸກຄົນ ຄວາມສູດສັກ. ເຈົ້າເຮືອນຫຼັງນີ້ໃຫ້ທຸກຄົນເບິ່ງເດີ ເປັນເຮືອນທີ່ໃຫຍ່ທີ່ສຸດໃນປະເທດລາວເລີຍກໍວ່າໄດ້ ໃຫຍ່ສຸດໃນປະເທດລາວເລີຍນີ້ກູວ່າ. ແມ່ນ ຫຼືໃນປາກເຊ? ອ້າວ ໃນປະເທດລາວຈະເຫັນເຮືອນໃຜໃຫຍ່ສ່ຳນີ້? ຈັກແລ້ວ ຄັນເປັນເຮືອນ ບໍ່ມີເດ້. ໃຫຍ່ສຸດໃນປະເທດລາວນະກູວ່ານີ້. ເຫັນບໍ່ທຸກຄົນ? ເຮືອນເຈ້ເຫຼືອງ ເຈົ້າຂອງຕະຫຼາດດາວເຮືອງ ແລະ ກາເຟດາວ. ມັນອາດຈະເປັນເນາະ ມັນໄກໂພດ ກ້ອງມັນຊູມບໍ່ໄດ້. ເຮືອນບັກໃຫຍ່ເລີຍນີ້ ລາວຫັນໜ້າມາທາງພີ້ ແມ່ນເຮືອນມັນຄະລືຫາດໃຫຍ່ນີ້ ມີຢູ່ປະມານເປັນ 100 ຫ້ອງພຸ້ນ. ຊິໄປນອນຈັ່ງໃດວະ? ລູກຫຼານຄືຊິມາຢູ່ນີ້ເບິດເນາະ ຫຼືຈັ່ງໃດວະ? ກຳແພງເຮືອນກໍບັກໃຫຍ່ ໃຫຍ່ແທ້ໃຫຍ່ວ່າ. ກຳແພງເຮືອນນະ ເຮັດເຮືອນຂ້ອຍຢູ່ປະມານ 1,000 ຫຼັງ. 100 ຫຼັງ. ອັນໃດ? ຄືເຮືອນອີໂກ້ ອີໂກ້. ຕອນນີ້ກຳລັງມາຮອດເຮືອນເນາະທຸກຄົນເນາະ. ຖ່າຍຄລິບລົດນ້ຳມັນບໍ່ທັນຂາດຄຳ. ເມື່ອກີ້ນີ້ ພວມ 1 ນາທີກ່ອນ ນ້ຳມັນເຊື້ອໄຟລາວແຈ້ງການມາແລ້ວເນາະ ກາຊວນລົງ ນັ້ນເຫັນບໍ່? ນ້ຳມັນລົງ ແອັດຊັງລົງ 3800 ກາຊວນລົງ 4000 ຖືວ່າລົງຫຼາຍສຸດໃນຮອບທີ່ມີສົງຄາມມານີ້ເນາະ. ຕອນນີ້ນ້ຳມັນກາຊວນເນາະ ປາກເຊເຫຼືອ 39,460 ບາດ ເອີ 39,460 ກີບ ຕີເປັນເງິນບາດກໍຊິປະມານ 39,000 ເດີ ຈາກທີ່ 50-60 ພັນ ຈາກທີ່ 70-80 ບາດ ຕີເປັນເງິນກີບເດີທຸກຄົນ ດຽວຊິຕີເປັນເງິນ ເອີ ຕີເປັນເງິນບາດ 39,000 ຊິເຫຼືອເທົ່າໃດເດ? 39,000 ກີບ 39,460 ເຫຼືອ 58 ບາດ ຈາກ 70-80 ບາດ ກໍຖືວ່າໂອເຄເນາະ ເພາະວ່າອີກປະມານໃນອາທິດນີ້ໜ້າຈະລົງຕໍ່ເນື່ອງຢູ່ ເພາະວ່າທາງປະເທດໄທເພິ່ນກໍສົ່ງນ້ຳມັນເຂົ້າມາໃຫ້ບັກຫຼາຍໆເນາະ. ຕາມທີ່ມື້ນີ້ຂ້ອຍຂີ່ກາຍໄປກໍເຫັນ 20-30 ຄັນເນາະ ບໍ່ລວມຢູ່ໃນດອກໃນດ່ານອີກ. ແຕ່ວ່ານ້ຳມັນຢູ່ໄທນີ້ລາຄາເທົ່າໃດທຸກຄົນ ລອງຄອມເມັນບອກແດ່ເດີ. ຢູ່ລາວນີ້ ດີເຊວນີ້ຖືກຢູ່ 58-59 ບາດເນາະ ດີເຊວຍັງ 59 ຢູ່. ສ່ວນແອັດຊັງເດີ ສ່ວນແກັສໂຊຮໍ ແອັດຊັງ 34,000 34,000 51 ບາດ ດີເຊວນະຖືກຢູ່ 59 ບາດ ສ່ວນອັນນີ້ຖືກຢູ່ 51-52 ບາດ ແກັສໂຊຮໍ. ກໍຖືວ່າສ່ຳນີ້ກໍໂອເຄນະທຸກຄົນເນາະ ຊ່ວງກ່ອນແຮ່ງ 70-80 ບາດ ເກືອບ 100 ບາດ ມາລົງແນວນີ້ກໍ ປະຊາຊົນກໍດີໃຈແດ່ເນາະ. ແຕ່ວ່າຕໍ່ໄປນີ້ແຮ່ງຊິລົງຫຼາຍກວ່າເກົ່າ ເຂົາວ່າ ຫຼືວ່າຊ່ອງຄອດເຂົາ ເອີຍ ຊ່ອງຄອດ ຫຼືວ່າຊ່ອງແຄບເຂົາເປີດປົກກະຕິເນາະ. ນ້ຳມັນເຮົາກໍໄດ້ນຳເຂົ້າມາແຕ່ໄທຫຼາຍ ຄັນບໍ່ມີໄທນີ້ກໍແຮ່ງຊິແພງກວ່າເກົ່າ. ແຕ່ວ່າຢູ່ໄທໜ້າຈະຖືກກວ່າທຸກຄົນ ຢູ່ໄທ ລາຄານ້ຳມັນຢູ່ໄທ ດຽວຊິລອງເບິ່ງ ລອງເບິ່ງລາຄານ້ຳມັນຢູ່ໄທ ລາຄານ້ຳມັນ ເບິ່ງລາຄານ້ຳມັນຢູ່ໄທມື້ນີ້ ໂອ້ ລາຄາຢູ່ໄທກໍ 40 ບາດ ດີເຊວ 33 ບາດ. ໂອ້ ດີເຊວນີ້ ດີເຊວຖືກກວ່າເນາະຢູ່ພຸ້ນ. ເບັນຊິນ ໂອ້ ແກັສໂຊຮໍວ່າ ເບັນຊິນ ດີເຊວ ດີເຊວນີ້ຢູ່ລາວນີ້ແພງກວ່າເບັນຊິນ ຢູ່ໄທນີ້ເບັນຊິນແພງກວ່າ ຢູ່ໄທນີ້ຖືກຢູ່ 41 ບາດ ກໍຖືວ່າແພງກວ່າກັນ 10 ບາດ ຢູ່ລາວກັບຢູ່ໄທເນາະ ແພງກວ່າກັນຫຼາຍເລີຍແຫຼະທຸກຄົນ. ອັນນີ້ກໍແຈ້ງສູ່ ອັນນີ້ເນາະ ເຫັນລົດນ້ຳມັນເຂົ້າ ເລີຍຖ່າຍໃຫ້ທຸກຄົນເບິ່ງຊື່ໆ ໃຄແດ່ເນາະ ໄທສົ່ງນ້ຳມັນມາໃຫ້. ໂອ້ຍ ດີໃຈທຸກຄົນເອີຍ ບໍລິສັດກໍນ້ຳມັນແພງ ຂ້ອຍກຳລັງຖ່າຍຄລິບແປັບດຽວນີ້ ມາຮອດເຮືອນວ່າແຈ້ງນ້ຳມັນລົງແລ້ວ ໃຄແດ່ ຄິດວ່າມັນຊິບໍ່ລົງຊະດອກ. ລອງໃສ່ເບິ່ງ ນິຕາບອກວ່າເປັນຂອງປອມ ຂອງແທ້ ເຫັນບໍ່ປ້າຍມັນນະ. ເອົາ ແຈ້ງໃຫ້ທຸກຄົນເບິ່ງຊື່ໆເນາະທຸກຄົນເນາະ. ດຽວເຮົາເຊັດກິນກ່ອນ ດຽວບໍ່ຄ່ອຍໄດ້ມີເວລາຖ່າຍຢູທູບເດີທຸກຄົນເດີ ມີແຕ່ອີກ 2 ມື້ ອີກ 2 ມື້ຂ້ອຍໄປກຸງເທບ ໄປພູເກັດ ຊິຖ່າຍຄລິບໃຫ້ທຸກຄົນເບິ່ງຫຼາຍໆ. ສຳລັບໃຜຢູ່ພູເກັດກໍສາມາດທັກທາຍກັນໄດ້ເດີ. ຢາກໄປ ບໍ່ໄດ້ໄປເຈົ້າ. ບາຍບາຍເດີທຸກຄົນ ເຈີກັນຄລິບໜ້າ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ. ພຸ້ນແຫຼະ ສ່ວນຫຼາຍລົງຄລິບຢູ່ໃນເພຈພຸ້ນແຫຼະ ຊື່ເພຈກັບຊື່ຢູທູບຄືກັນເດີ. ມີແຕ່ໃຜຢາກຕິດຕາມຄລິບລົງທຸກມື້ກໍເຂົ້າໄປເບິ່ງໃນເພຈໄດ້. ບາຍບາຍທຸກຄົນ.